ແລະ ຍ້ອງຍໍທີ່ສະມາຄົມສິນລະປິນເຮົາອີກຄັ້ງໃໝ່. ພວກເຮົາມາຕາມນັດທຸກຄົນແລ້ວ ແຕ່ເຈົ້າເປັນຫຍັງ ມັດຈຸລາດຈັ່ງບໍ່ຢາກຈະໄປຮັບໃຊ້ຢູ່ສວງສະຫວັນໄວແທ້? ສະບາຍດີແມ່ມັນ ສະບາຍດີ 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 ບໍ່ໄດ້ ບໍ່ໄດ້ ເບິ່ງຮ້ອຍແລ້ວ ບໍ່ໄດ້ຫ່ວງແລ້ວ ຜູ້ຍ່າງສົ່ງນ້ອງສົ່ງລຸງມາແລ້ວ ຜູ້ຍ່າງ ສະບາຍດີ ສະບາຍດີ ມາແລ້ວ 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 FC ມາແລ້ວ. ສີ່ພຸ້ນແຫຼະ ມີແຕ່ສິນລະປິນ ຫາປູຫາປາ ແລ້ວ ແລ້ວ ທອງດຳ ຮັລໂຫຼ ໃສ່ລົງແລ້ວ ແລ້ວຮຽບຮ້ອຍ ສຽງ ເຮັດຢູ່ພີ້ຫວາ? ຮະ? ເຮັດຢູ່ພີ້ ເຈົ້າພາບ ເຮັດຢູ່ພີ້ນະ ໃສ່ລົງເລີຍ ອີ່ຫຍັງກໍ ນັກຮ້ອງ ສຫ ນັກຮ້ອງ ສຫ ໝໍລຳ ສຫ ໂອ້ ໝໍລຳ ສຫ ເພິ່ນຢາກໃຫ້ໃຊ້ເຄື່ອງ ໄປໃສ່ລູກຢູ່ໂຮມໄຟນາເຕີມື້ນັ້ນ ຮ້ອງເພງແລ້ວກະແລ່ນລົງມາໃສ່ລູກແຮນຳ ແຕ່ຢາກຫົວຢາກຮອງມື້ນັ້ນ ເອົ້າ ແຕ່ຍັງມັນ ມື້ນີ້ເຮົາກໍຊິມາສົ່ງສະການເນາະ ເພິ່ນເອີ້ນສົ່ງສະການເນາະ ຂອງອາຈານຫຼັງ ແສງອຳພອນ ເກັບບັນຍາກາດສູ່ເບິ່ງທຸກຄົນ ມີແຕ່ສິນລະປິນ ບໍ່ເຄີຍເຫັນສິນລະປິນຕ້ອງມາ ສິນລະປິນຫຼາຍແຮງ ອັນນີ້ອາຈານຮ້ອງເພງ ເອື້ອຍແລນດີ ໂອ້ ຫຼາຍຄົນທຸກຄົນ ໃຜໄດ້ເບີຈັກຂໍ ກະເບິ່ງເອົາຕາມພາບເນາະ ວ່າມີຜູ້ໃດແດ່ ໄປເອົາ ເອົາຢູ່ນີ້ ມັນໄກ ຈາກອັນນີ້ນະ ຍໍຂຶ້ນເທິງນະ ຍໍເລີຍ ກົດລົງມານະ ຫາອ້າຍຢູ່ ໄປນຳກັນຕະຫຼອດຢູ່. ເອີຍ ອ້າຍທີ່ຫຼົງຍັງຕິດຕໍ່ພົວພັນຢູ່. ດຽວ. ຢູ່ເຕັນທຸກຄົນ ລຽນສົດເດີຫັ້ນນະ. ອັນນີ້ສາວຜູ້ໄທກໍມີໂອກາດໄດ້ມາເນາະທຸກຄົນ ມາສົ່ງສະການເພິ່ນເນາະ ແລ້ວກໍເພິ່ນກໍຊິຮ້ອງອີກຕໍ່ໄປທຸກຄົນ. ດຽວສາວຜູ້ໄທເຂົ້າຮົ່ມກ່ອນ ແດດແຮງ. ໄອ້ສັກໄປເອົານ້ຳເອົາໃນມາທາງຫຼັງເດີ. ເອົາຕາມອາກາດເນາະ. ໄປພຸ້ນລອງໃນບ້ານນະ ບ້ານລອຍ ໄປຫາໄກເດ້. ເບິ່ງຜູ້ຈ່ອຍບາລີຢູ່ທາງຫຼັງເອົາ. ພີ່ນ້ອງຄົນດຽວກໍພໍ ບໍ່ຂໍໄປຕໍ່ ພໍແລ້ວພໍ ບອກກັບຫົວໃຈ ໃຫ້ນ້ອງໄປ ບໍ່ເຫຼືອຄວາມດີໃຫ້ໃຜ ນ້ອງເປັນເດັກຄົນສຸດທ້າຍ. ສູ້ຊີວິດຂະໜາດ. ເອົາໄວ້ພຽງເຈົ້າເທົ່ານັ້ນ ເປັນຄົນສຳຄັນຂອງອ້າຍເຂົ້າສູ່ ສະບາຍດີ ສະບາຍດີ. ເພິ່ນນັ່ງ ສົງໄສນັ່ງເຫງົານອນບໍ ຫຼືຈັ່ງໃດ? ໄດ້ຮ້ອງນຳເພິ່ນບໍ່? ຫຼັບແລ້ວ ຫຼັບແລ້ວ. ຂ້າງຫຼັງຂ້າງໃນພຸ້ນ. ຄົງຊິຄິດເຖິງພໍ່ ແມ່ເຈົ້າສ້າງໃຈດຳແທ້ນໍ ໃຫ້ລູກໃຫ້ພໍ່ແຍກທາງຫ່າງແຖວ ສັນຊາດຍານ ລູກລືມພໍ່ບໍ່ໄດ້ຢູ່ແລ້ວ ແອບແຊັດຫາປຶກສາຫຼາຍແນວ ແມ່ບໍ່ໃຫ້ມີການພົວພັນ. ຂ້າພະເຈົ້າໄດ້ຮັບການມອບໝາຍໃຫ້ຕາງໜ້າ ຈາກການຈັດຕັ້ງສະມາຄົມສິນລະປິນລາວຂັ້ນສູນກາງ ແລະ ຂັ້ນແຂວງ ພ້ອມທັງຄອບຄົວ ຜ່ານບົດສະດຸດດີ ແລະ ປະຫວັດຫຍໍ້ຂອງສິນລະປິນ ຫຼັ່ງ ແສງອຳພອນ. ບຸນຫຼັ່ງ ແສງອຳພອນ ເກີດເມື່ອວັນພຸດ ວັນທີ 4 ເດືອນ 6 ປີ ຄ.ສ. 1978 ທີ່ບ້ານທ່າຄໍ້ ເມືອງໂຂງ ແຂວງຈຳປາສັກ ເປັນບຸດຂອງພໍ່ສຸຈີ ແສງອຳພອນ ແລະ ແມ່ຈັນຫອມ ແສງອຳພອນ. ມີອ້າຍນ້ອງຮ່ວມກັນທັງໝົດສາມຄົນ ຄື ຫຼັ່ງ ແສງອຳພອນ ເປັນອ້າຍກົກ, ຕໍ່ມາແມ່ນແກ່ນ ແສງອຳພອນ ແລະ ນາງແຂກມະນີ ແສງອຳພອນ. ແຕ່ຍັງນ້ອຍ ຫຼັ່ງເຂົ້າຮຽນຢູ່ໂຮງຮຽນປະຖົມສົມບູນທ່າຄໍ້, ຈາກນັ້ນສືບຕໍ່ຮຽນທີ່ໂຮງຮຽນມັດທະຍົມຂີ້ນາກ. ພາຍຫຼັງຈົບຊັ້ນມັດທະຍົມ, ຫຼັ່ງ ແສງອຳພອນ ໄດ້ໄປເຂົ້າສະໝັກຮ້ອງເພງຢູ່ວົງດົນຕີຂາວມະນີ ທີ່ເມືອງໂຂງເປັນເວລາ 3 ປີ ແລ້ວກໍສືບຕໍ່ໄປສານຝັນຕາມພອນສະຫວັນ ພອນສະແຫວງ ຢູ່ນະຄອນຫຼວງວຽງຈັນໃນປີ 1995 ໂດຍການເລີ່ມຕົ້ນເປັນພະນັກງານເສີບ ທັງເປັນນັກຮ້ອງທີ່ຮ້ານບັນເທີງຂອງໂຮງແຮມລ້ານຊ້າງວຽງຈັນ, ໂຮງແຮມອິນເຕີ ແລະ ໂຮງແຮມໄຊຊະນະຕາມລຳດັບ. ໄລຍະປີ 2005 ອາຈານ ສ. ບົວລະພັນ ນັກປະພັນເພງຊື່ດັງຂອງປະເທດລາວ ໄດ້ພົບ ແລະ ສັງເກດເຫັນວ່າ ຫຼັ່ງ ແສງອຳພອນ ເປັນຜູ້ທີ່ມີແກ້ວສຽງດີ, ມີບຸກຄະລິກເປັນສິນລະປິນ, ມີພອນສະຫວັນ, ມີຄວາມສາມາດ ແລະ ຕ້ອງມີອະນາຄົດກ້າວໄກໃນເສັ້ນທາງບັນເທີງ, ຈຶ່ງປະພັນເພງໃຫ້ ແລະ ຊວນເຂົ້າເປັນສິນລະປິນສັງກັດຄ້າຍເພງ ສສສສ ຫຼື ສູນລວມເພງລາວ, ໂດຍແມ່ນທ່ານ ສອນສັກ ສິລິມະໂນໄທ ເປັນຜູ້ອຳນວຍການ. ຈາກນັ້ນກໍໄດ້ມອບໃຫ້ອາຈານ ພົນ ຮຸ່ງເພັດ ນັກດົນຕີຊື່ດັງຂອງລາວ ສ້າງດົນຕີ ແລະ ບັນທຶກສຽງ. ອາຈານ ພົນ ຮຸ່ງເພັດ ແຕ່ງເພງຜິດນັດທີ່ຮ້ານປີ້ງແບ້ ແລະ ຊອກເພງອື່ນໆຈາກຫຼາຍອາຈານມາປະສົມປະສານກັນອອກເປັນອັລບັມໜຶ່ງໃຫ້ຫຼັ່ງ ໃນຊຸດເຂົ້າປຸ້ນເນົ່າເຈົ້າສາວໜີ ແລະ ກໍຜິດນັດທີ່ຮ້ານປີ້ງແບ້, ສັນຍາຮັກທີ່ຕົ້ນຂາມ ພ້ອມດ້ວຍເພງອື່ນໆອີກ. ຈາກນັ້ນ ເພງຜິດນັດທີ່ຮ້ານປີ້ງແບ້, ສັນຍາຮັກທີ່ຕົ້ນຂາມ ແລະ ເຂົ້າປຸ້ນເນົ່າເຈົ້າສາວໜີ ກໍໂດ່ງດັງຂຶ້ນມາທົ່ວປະເທດ ແລະ ພາຍໃນປະເທດ. ມາແຮງທີ່ສຸດກໍແມ່ນເພງຜິດນັດທີ່ຮ້ານປີ້ງແບ້. ມີຫຼາຍວົງຫຼາຍຄ້າຍເພງຕິດຕໍ່ໄປສະແດງໃນງານຕ່າງໆ. ຮອດປີ 2006 ຫຼັ່ງ ແສງອຳພອນ ຖືກຕິດຕໍ່ ແລະ ຮັບງານເດີນທາງໄປທົວຄອນເສີດຢູ່ທະວີບຢູໂຣບ. ອາເມລິກາ, ອົດສະຕາລີ, ຊຶ່ງໃຊ້ເວລາ 6 ເດືອນໃນການນຳເອົາຜົນງານໄປສະແດງຢູ່ຕ່າງປະເທດ, ຈຶ່ງກັບຄືນມາລາວ. ສືບຕໍ່ສ້າງວົງດົນຕີ ແລະ ຕັ້ງຄ້າຍເພງຊື່ວ່າ LSP ຫຼືວ່າ ຫຼັ່ງ ແສງອຳພອນ. ດຳເນີນໄປໄດ້ 4 ປີ ກໍເຄື່ອນຍ້າຍຈາກນະຄອນຫຼວງວຽງຈັນ ລົງມາສ້າງກິດຈະການຮ້ານບັນເທີງຢູ່ທີ່ສະຫວັນນະເຂດ ຊື່ວ່າ ຮ້ານກິນດື່ມ ແລະ ບັນເທີງໄດໂນເສົາມິວສິກ. ຫຼັງຈາກນັ້ນກໍໄດ້ສ້າງຄອບຄົວກັບນາງ ນັນທະວົງສາ ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຕໍ່ມາເຫັນວ່າສະພາບຫຼາຍຢ່າງບໍ່ຄ່ອຍເອື້ອອຳນວຍ, ຈຶ່ງໄດ້ໂຈະກິດຈະການຮ້ານບັນເທີງ, ຫັນມາເຮັດທຸລະກິດກັບຄອບຄົວ ຄືການບໍລິການເດີນລົດເມສາຍສະຫວັນນະເຂດ-ວຽງຈັນ, ວຽງຈັນ-ສະຫວັນນະເຂດ. ຫຼັ່ງ ແສງອຳພອນ ມີທາຍາດສືບທອດດ້ວຍກັນຫົກຄົນ. ໃນນັ້ນກໍມີ ງາ, ຈອນນີ, ແອນນາ, ນູນີ, ໂຟຕີ້ ແລະ ແຈັກກີ້. ໃນບັນດາລູກໆກໍໄດ້ເຂົ້າສູ່ເສັ້ນທາງບັນເທີງເປັນສິນລະປິນຕາມຮອຍພໍ່. ເດັ່ນແມ່ນ ງາ ແສງອຳພອນ ເຈົ້າຂອງສຽງເພງງາມເມືອງລາວ, ສະຫວັນເມືອງຄົນ ແລະ ເພງອື່ນໆອີກມາກມາຍ. ມາຮອດປີ 2020 2021 ຄອບຄົວຫຼັ່ງໄດ້ສ້າງກິດຈະການບັນເທີງຂຶ້ນມາໃໝ່ ຊື່ວ່າ ຮ້ານອາຫານ ແລະ ບັນເທີງຢູ່ນີ້ເດີ. ໃນຊ່ວງໄລຍະທີ່ມີການແຜ່ລະບາດຂອງເຊື້ອໄວຣັສໂຄວິດ-19 ຫຼັ່ງ ແສງອຳພອນ ທັງດຳເນີນທຸລະກິດ, ທັງປະກອບສ່ວນຢ່າງຫ້າວຫັນຮ່ວມກັບພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ, ກໍຄືສະມາຄົມນັກປະພັນ, ນັກສິນລະປິນທົ່ວແຂວງສະຫວັນນະເຂດ ແລະ ທົ່ວປະເທດ, ເຄື່ອນໄຫວປະພັນເພງຢ່າງວ່ອງໄວທັນເຫດການ ເປັນຈຳນວນຫຼາຍພໍສົມຄວນ. ເປັນເພງທີ່ມີເນື້ອຫາປຸກລະດົມຈິດໃຈໃນທົ່ວສັງຄົມ ເພື່ອພ້ອມກັນສູ້ຊົນຟັນຝ່າ ຕ້ານ ແລະ ສະກັດກັ້ນໂຄວິດ-19 ໃຫ້ຜ່ານພົ້ນໄປ. ນອກຈາກນັ້ນກໍຍັງໄດ້ປະພັນເພງໃຫ້ຮຸ່ນໜຸ່ມຮຸ່ນສືບທອດ ເພື່ອໃຫ້ເຂົາເຈົ້າບັນລຸຈຸດປະສົງທີ່ຢາກເປັນສິນລະປິນ, ໄດ້ມີໂອກາດກ້າວໄປສູ່ເວທີບັນເທີງສະໝັກຫຼິ້ນ ແລະ ອາຊີບສ້າງລາຍໄດ້ຮັບໃຊ້ສັງຄົມຕໍ່ໄປ. ໂດຍມີອາຈານ ດຣ. ແດນຈຳພອນ ພ້ອມດ້ວຍ ເປັນປະທານສະມາຄົມສິນລະປິນລາວສາຂາສະຫວັນນະເຂດ, ພ້ອມດ້ວຍຄະນະບໍລິຫານງານສະມາຄົມນັກປະພັນລາວ ຢູ່ໃນລະດັບແຂວງຈຳນວນເຈັດທ່ານ. ປັດຈຸບັນມີສະມາຊິກສະມາຄົມສິນລະປິນແຂວງ 85 ຄົນ, ຍິງ 22 ຄົນ. ຈາກງານຮ້ອງເພງແລ້ວ ຍັງໄດ້ສືບຕໍ່ແຕ່ງເພງປະກອບສ່ວນຮັບໃຊ້ຂະບວນການ ແລະ ວັນປະຫວັດສາດທີ່ສຳຄັນຕ່າງໆ. ຜົນງານທີ່ໂດດເດັ່ນກໍຄື ປີທ່ອງທ່ຽວລາວ 2024, ງານສະຫວັນສຸກສັນຫັນສາປີ 2024-25, ງານສາມັກຄີມິດຕະພາບລາວຫວຽດນາມ. ຜູ້ກ່ຽວຍັງມີນ້ຳສຽງເປັນເອກະລັກສະເພາະຕົວ, ໄດ້ຮັບການຍອມຮັບຈາກຜູ້ຊົມຜູ້ຟັງ. ຫຼັ່ງ ແສງອຳພອນ ໄດ້ສຶກສາຄອບຄົວ ລູກຫຼານໃຫ້ມີຈິດໃຈເອື້ອເຟື້ອເຜື່ອແຜ່, ເປັນຫ່ວງເປັນໃຍນຳໝູ່ເພື່ອນສະຫາຍ ແລະ ພະນັກງານກຳມະກອນ ກໍຄືສິນລະປິນທີ່ຢູ່ໃນການຄຸ້ມຄອງດ້ານທຸລະກິດຂອງຕົນ, ຕະຫຼອດຮອດຍາດພີ່ນ້ອງ, ໝັ່ນຖາມຂ່າວຄາວທຸກສຸກ, ຊ່ວຍເຫຼືອເກື້ອກູນ, ໃຫ້ໂອກາດສິນລະປິນຈົນສາມາດຢືນຢູ່ເທິງເວທີຢ່າງສະຫງ່າ, ໃຫ້ມີອາຊີບ, ມີວຽກເຮັດງານທຳ, ມີລາຍຮັບ ແລະ ສ້າງສິນລະປິນໃຫ້ເປັນກຳລັງແຮງໃນການເຕົ້າໂຮມກັນເຂົ້າເຄື່ອນໄຫວໃນສະມາຄົມສິນລະປິນແຂວງ ເພື່ອຮັບຮູ້ລະບຽບ ແລະ ກົດໝາຍການສະແດງ, ເປັນທ່າແຮງຊ່ວຍພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໃຫ້ປະກອບສ່ວນໃນງານຕ່າງໆທີ່ແຂວງ ແລະ ສັງຄົມຈັດຂຶ້ນ ດ້ວຍຄວາມຕື່ນຕົວສະໝັກໃຈ ຢ່າງມີບັນຍາກາດຟົດຟື້ນມ່ວນຊື່ນ. ໄລຍະຜ່ານມາ, ຜູ້ກ່ຽວໄດ້ສ້າງຄຸນງາມຄວາມດີໃຫ້ແກ່ປະເທດຊາດ ແລະ ສັງຄົມຢ່າງຫຼວງຫຼາຍ, ໄດ້ຮັບການຍ້ອງຍໍສັນລະເສີນຈາກການຈັດຕັ້ງຫຼາຍພາກສ່ວນ, ກໍຄືອຳນາດການປົກຄອງທ້ອງຖິ່ນທີ່ສັງກັດຢູ່, ສະແດງອອກບ່ອນວ່າ ໄດ້ຮັບໃບຍ້ອງຍໍຈາກທ່ານເຈົ້າແຂວງສະຫວັນນະເຂດໃນປີທ່ອງທ່ຽວລາວ 2024 ຕິດພັນກັບວຽກງານສຸກສັນຫັນສາ ຄັ້ງທີ 4. ຄອບຄົວໄດ້ຮັບໃບຢັ້ງຢືນເປັນຄອບຄົວພັດທະນາຮອບດ້ານ, ເປັນຄອບຄົວທີ່ປອດຢາເສບຕິດ ແລະ ອື່ນໆ ຈາກເຈົ້ານະຄອນໄກສອນພົມວິຫານ, ໄດ້ຮັບໃບສັນລະເສີນຈາກທ່ານເຈົ້ານະຄອນໄກສອນພົມວິຫານ, ເຈົ້າເມືອງອຸທຸມພອນ, ເຈົ້າເມືອງພະລານໄຊ ແລະ ເມືອງອື່ນໆ. ພ້ອມນີ້ກໍໄດ້ຮັບໃບສັນລະເສີນຈາກທ່ານຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ, ທ່ານຫົວໜ້າກອງບັນຊາການ ປກສ ແຂວງ, ໃບກຽດຕິຄຸນຈາກປະທານສະມາຄົມສິນລະປິນແຂວງ, ປະທານສະມາຄົມນັກປະພັນແຂວງ. ແຕ່ເປັນໜ້າອະນິດຈັງວັດຕະສັງຂາລາ ຫຼັງສົງການປີ ພ.ສ. 2568 ພຽງແຕ່ 3 ວັນ ຄືວັນທີ 20 ເມສາ 2025 ເວລາ 20 ໂມງ ລູກເຕົ້າໄດ້ເຊີນໄປຢາມເຮືອນ ເພື່ອຈະສົມມາຫຼັງປີໃໝ່. ຫຼັ່ງ ແສງອຳພອນ ມີອາການເຈັບໜ້າເອິກ, ປວດທ້ອງ, ຮູ້ສຶກວ່າລະບົບຫາຍໃຈຜິດປົກກະຕິ. ອາການດັ່ງກ່າວໄດ້ແຮງຂຶ້ນເລື້ອຍໆ. ບັນດາລູກໆນຳສົ່ງໂຮງໝໍ, ແພດໝໍໄດ້ພະຍາຍາມຊ່ວຍເຫຼືອໃນການເຊີດຊູຫົວໃຈ, ແຕ່ກໍບໍ່ສາມາດດຶງເອົາຊີວິດຄືນມາໄດ້, ແລ້ວກໍຈາກໄປຢ່າງສະຫງົບ ໃນເວລາ 20 ໂມງ 30 ນາທີ ດ້ວຍຫົວໃຈລົ້ມເຫຼວກະທັນຫັນ, ລວມອາຍຸພຽງແຕ່ 48 ປີເທົ່ານັ້ນ. ຂ່າວນີ້ເຮັດໃຫ້ຊັອກວົງການບັນເທີງຂອງສິລະປິນລາວ ທີ່ໄດ້ສູນເສຍບຸກຄະລາກອນຜູ້ດີເດັ່ນຫ້າວຫັນ, ເສຍນັກສິລະປິນທີ່ມີຊື່ສຽງໄປອີກໜຶ່ງຄົນ, ເສຍນັກປະພັນເພງທີ່ສະຫຼາດວ່ອງໄວທັນການ ຜູ້ມາກມາຍດ້ວຍຜົນງານ ແລະ ປະສົບການ ແລະ ສູນເສຍຄະນະນຳ ກໍຄືເສົາຄ້ຳອັນແໜ້ນແກ່ນ ໃນສະມາຄົມສິລະປິນແຂວງສະຫວັນນະເຂດໄປອີກໜຶ່ງທ່ານ ຢ່າງໜ້າເສຍດາຍ ແລະ ອາໄລອາວອນ. ໃນຖານະຫົວເຮືອຂອງຄອບຄົວ ຜູ້ທີ່ບຸກບືນ ພາກພຽນ ພວມເຮັດ ພວມສ້າງ ຄືຈັ່ງວ່າຖືອາຍຸສັງຂານມາສັ້ນແທ້. ຄອບຄົວ ຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍ ຍັງຕົກຕະລຶງກັບເຫດການທີ່ເກີດຂຶ້ນຢ່າງສັບພັນທັນໃດ ແລະ ຄາດບໍ່ເຖິງພຽງນ້ອຍ, ໃຜໆກໍບໍ່ຢາກເຊື່ອຕໍ່ຂ່າວໆ ແລະ ເຫດການອັນນີ້, ແຕ່ມັນກໍເປັນໄປແລ້ວ. ເຫຼືອໄວ້ແຕ່ຄຸນງາມຄວາມດີທີ່ສ້າງສົມໄວ້ກັບຄອບຄົວ ແລະ ສັງຄົມບ້ານເມືອງ ກໍຄືວົງການສິລະປິນພວກເຮົາ. ສຽງເພງຜິດນັດທີ່ຮ້ານປີ້ງແບ້, ໂຄວິດ-19 ຖາມຫາສາວຕິວ, ສຽງເພງຮັບໃຊ້ວັນປະຫວັດສາດ ແລະ ງານສຳຄັນຕ່າງໆ ທີ່ເຈົ້າຮ້ອງ ເຈົ້າແຕ່ງໄວ້ ຍັງດັງກ້ອງໃນໂສດປະສາດ ແລະ ຄວາມຊົງຈຳຂອງພວກເຮົາບໍ່ມີຍາມຈາງຫາຍ. ມັນຍັງຈະດັງຂັບກ່ອມສະຫຼອງຜົນສຳເລັດ, ຂັບກ່ອມສັງຄົມຕະຫຼອດໄປ ແລະ ພວກເຮົາຈະສືບທອດຈາກສິລະປິນຮຸ່ນນີ້ສູ່ຮຸ່ນຕໍ່ໆໄປຢ່າງເປັນອະມະຕະ. ເຈົ້າເຄີຍນັດກັບພວກເຮົາ ຂໍໂທດຫຼາຍໆ ເຈົ້າເຄີຍນັດກັບພວກເຮົາວ່າ ຫຼັງສົງການຈະມາເຕົ້າໂຮມກັນ ເພື່ອສະຫຼຸບຜົນງານ ແລະ ຍ້ອງຍໍທີ່ສະມາຄົມສິລະປິນເຮົາອີກຄັ້ງໃໝ່. ພວກເຮົາມາຕາມນັດທຸກຄົນແລ້ວ ແຕ່ເຈົ້າໄປແລ້ວ. ຈຸລາດຈະໄປຮັບໃຊ້ຢູ່ສວງສະຫວັນໄວແທ້. ນີ້ແລ້ວພຸດທະພາສິດເພິ່ນຕັດໄວ້ວ່າ ຄົນດີຄົນເກັ່ງ ໃຜໆກໍຕ້ອງການຢາກໄດ້ໄປຢູ່ນຳ. ຫຼັ່ງ ແສງອຳພອນເອີຍ ເພື່ອນຮ່ວມອຸດົມການ ແລະ ຮ່ວມວົງການບັນເທີງທີ່ໃຜໆກໍຮັກແພງ ແລະ ຄິດຮອດເຈົ້າທຸກລົມຫາຍໃຈ. ເຈົ້າໄດ້ຕໍ່ສູ້ຢືນຢັດນຳຄອບຄົວ, ຮັບໃຊ້ສັງຄົມມາຢ່າງທໍລະຫົດອົດທົນ ແລະ ອິດເມື່ອຍເກີນກຳລັງແລ້ວ. ຈົ່ງນອນຫຼັບຕາ ແລະ ພັກຜ່ອນຢ່າງສະບາຍຊະ. ທຸກວຽກງານຢູ່ເບື້ອງຫຼັງ, ພວກເຮົາຈະສືບຕໍ່ແບກຫາບອຸ້ມຊູຊ່ວຍເຫຼືອຢ່າງສຸດຄວາມສາມາດ. ບໍ່ຕ້ອງຫ່ວງໃຍຫຍັງອີກ. ຂໍໃຫ້ດວງວິນຍານອັນບໍລິສຸດຜຸດຜ່ອງຂອງເຈົ້າ ຈົ່ງທະຍານເຫາະເຫີນສູ່ສະຫວັນຊັ້ນຟ້າດາວະດຶງ. ປ່ອຍວາງຄວາມກັງວົນນານາປະການນັ້ນເຖີດ. ຊາດໜ້າ ຖ້າບຸນຜະລາ ຄຸນຄ່າກຸສົນພວກເຮົາຫາກມີຮ່ວມກັນ ຈຶ່ງຄ່ອຍພົບກັນຊາດໃໝ່. ວິນາທີນີ້ ຂໍເຊີນບັນດາທ່ານເຫຼົ່າສິລະປິນ ພ້ອມດ້ວຍຍາດມິດສະຫາຍ ຈົ່ງລຸກຂຶ້ນ ກົ້ມຫົວໄວ້ອາໄລສົ່ງທາງຄັ້ງສຸດທ້າຍ ໃຫ້ດວງວິນຍານອັນໃສສະອາດຂອງສິລະປິນ ເລີຍເນາະ ເພາະວ່າທາງເພິ່ນມາກ່ອນ ເພິ່ນແລ້ວກ່ອນ ດອກໄມ້ທູບທຽນທາງນັ້ນກໍເບິດກ່ອນແລ້ວເນາະ. ຖ້າຜູ້ໃດຊິໄປວາງກໍຖືໄປເພື່ອເລີຍຂະໜາດ. ທຸກຄົນ ຕອນນີ້ກໍເປັນອັນວ່າເສັດຮຽບຮ້ອຍເນາະ ກໍຊິເຫຼືອແຕ່ ເຂົາເອີ້ນວ່າຈັ່ງໃດລະ ຍາດພີ່ນ້ອງອະທຸກຄົນ ເພິ່ນກໍເຮັດບໍ່ຄືບ້ານເຮົາ ສາວຜູ້ໄທກໍບໍ່ຈັກຄວາມຊິວ່າເນາະທຸກຄົນ ບໍ່ເຂົ້າໃຈຄືກັນ. ອັນນີ້ມີຢູ່ປະມານຫົກເຖິງເຈັດສົບເນາະ ຄົນທີ່ເສຍຊີວິດທຸກຄົນ ເພິ່ນຈະເຮັດໄວ້ປະມານນັ້ນເນາະທຸກຄົນ. ອັນນີ້ສາວຜູ້ໄທກໍພາມາເບິ່ງບັນຍາກາດເນາະທຸກຄົນ ເພິ່ນກໍຮ່ວມໄວ້ອາໄລກັບອັນອາຈານຫຼັ່ງ ແສງອຳພອນເນາະທຸກຄົນ ສິລະປິນທາງ ສປປ ລາວ ເຮົາເນາະທຸກຄົນເນາະ. ວັນນີ້ສາວຜູ້ໄທກໍຊິຂໍປິດຄລິບໄວ້ພໍສ່ຳນີ້ເນາະທຸກຄົນ. ນີ້ຂ້າງຫຼັງເຮົາກໍພຸ້ນ ໄອ້ໜຸ່ມຢູ່ນາກັບຢູ່ສາລະວັນເນາະ ຈະຄຸຍຫຍັງກັນເນາະທຸກຄົນ. ເພາະສະນັ້ນສາວຜູ້ໄທກໍຊິປິດຄລິບໄວ້ພໍສ່ຳນີ້ ເວົ້າດັງກໍບໍ່ໄດ້ທຸກຄົນເນາະທຸກຄົນ.